ອນນີ້ເຮົາກໍຢູ່ທີ່ອ່າງນ້ຳຫຸ່ມ ແລະ ມາພ້ອມກັບລົດຄູ່ໃຈ ໄທທານຽມ 3 ຄັນນີ້ເລີຍ. ມື້ນີ້ເຮົາມາໃນຄອນເຊັບແຄມປິງ ເຄື່ອງກໍຢາກຫຼາຍເດ້ເນາະທຸກຄົນ ແຕ່ວ່າລົດໄທທານຽມ 3 ຄັນນີ້ເອົາຢູ່ ເພາະວ່າມີບ່ອນເກັບເຄື່ອງເຖິງສາມບ່ອນເລີຍ. ເຮົາໄດ້ໃຊ້ລົດໄທທານຽມ 3 ຄັນນີ້ ອອກຈາກຕົວເມືອງມາທີ່ອ່າງນ້ຳຫຸ່ມ ກໍໃຊ້ແບັດເຕີຣີໄປພຽງເລັກນ້ອຍເອງທຸກຄົນ. ເວລາທີ່ອອກມານັ່ງແຄມປິງແບບນີ້ຈະຫຍຸ້ງຍາກເລື່ອງໄຟຟ້າແມ່ນບໍ່? ແຕ່ບໍ່ຕ້ອງຫ່ວງເລີຍສຳລັບລົດໄຟຟ້າຄັນນີ້ ເພາະເຮົາສາມາດໃຊ້ສາຍ V2L ດຶງໄຟຈາກຕົວລົດອອກມາໃຊ້ແບບນີ້ໄດ້ເລີຍ. ນີ້ຄືຄວາມສະດວກສະບາຍຂອງລົດໄຟຟ້າ. ລົດຄັນນີ້ກໍມີອອບຊັນຫຼາກຫຼາຍໃຫ້ຫຼິ້ນເລີຍ. ເປັນເບາະໄຟຟ້າໜ້າຄູ່ ສາມາດປັບໄດ້ຕາມສະດວກສະບາຍເລີຍ ແລະ ທີ່ສຳຄັນມີແອທາງດ້ານຫຼັງແບບນີ້ ສາມາດປັບໄດ້ເຖິງເຈັດລະດັບ. ສຳລັບຄົນທີ່ຢ້ານແອບໍ່ເຢັນ ບໍ່ຕ້ອງຫ່ວງ ສຳລັບລົດຄັນນີ້ເຢັນຈົນໜາວແນ່ນອນ. ຍັງບໍ່ໝົດພຽງເທົ່ານີ້, ລົດຄັນນີ້ຍັງສາມາດເປີດຊັນລູບແບບນີ້ໄດ້. ເປີດຮັບເອົາບັນຍາກາດເຢັນໆແບບນີ້ ຕີບກໍຄືມັກທີ່ສຸດເລີຍ. ບັນຍາກາດຍາມແລງທີ່ອ່າງນ້ຳຫຸ່ມກໍດີແຮງ, ເໝາະກັບການນັ່ງແຄມປິງ, ນັ່ງຊິວໆ, ນັ່ງຫຼິ້ນກັບໝູ່ ແລະ ມີອາຫານແຊບໆ, ເຄື່ອງດື່ມເຢັນໆ ແບບນີ້ກໍຄືດີສຸດໆ. ແລະ ຖ້າໃຜທີ່ເປັນສາຍລຸຍ, ລົດຄັນນີ້ກໍເໝາະ ແລະ ຕອບໂຈດເດີ. ເປັນລົດທີ່ພ້ອມລຸຍກັບເຮົາທຸກສະຖານະການ, ເພາະມີໂໝດຂັບຂີ່ເຖິງສີ່ໂໝດ, ນັ້ນກໍຄື ໂໝດລຸຍຕົມ, ໂໝດລຸຍຊາຍ, ໂໝດລຸຍຫີນ ແລະ ໂໝດລຸຍຫິມະ. ຊື້ຄັນນີ້ໄປແນວໃດກໍຄຸ້ມແນ່ນອນ. ທຸກຄົນຄິດວ່າລົດຄັນນີ້ແພງແມ່ນບໍ່? ບໍ່ໄດ້ແພງຢ່າງທີ່ຄິດເລີຍ. ລາຄາເລີ່ມຕົ້ນພຽງ 25,000 ເທົ່ານັ້ນ ແລະ ມີນຳກັນສີ່ລຸ້ນ ສີ່ອອບຊັນໃຫ້ລູກຄ້າໄດ້ເລືອກ. ລູກຄ້າສາມາດມາເບິ່ງລົດຕົວຈິງຢູ່ທີ່ສູນ BYD ບ້ານໂພນພະເນົາໄດ້ເລີຍເດີ. Okay, let's go.